ຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຖະແຫຼງຂ່າວຜົນສຳເລັດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ອົງການໄອຍະການປະຊາຊົນສູງສຸດ, ເຊິ່ງໄດ້ຮັບຮອງເອົາທິດທາງ, ໜ້າທີ່ ແລະ ບັນດາຄາດໝາຍສູ້ຊົນໃນຊຸມປີຕໍ່ໜ້າ, ພິເສດແມ່ນໄດ້ເລືອກເອົາຄະນະບໍລິຫານງານພັກຊຸດໃໝ່. ກອງປະຊຸມໃຫຍ່ໄດ້ມີຄວາມເປັນເອກະສັນຢ່າງສົມບູນຕໍ່ເນື້ອໃນລາຍງານ. ສະຫາຍນາງ ພອນເພັດ ອຸ່ນແກ້ວ ຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຕາງໜ້າຄະນະບໍລິຫານງານພັກ ອົງການໄອຍະການປະຊາຊົນສູງສຸດ ແຈ້ງຜົນສຳເລັດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ອົງການໄອຍະການປະຊາຊົນສູງສຸດ ທີ່ສຳເລັດລົງໃນວັນທີ 4 ກັນຍາທີ່ຜ່ານມາ ພາຍໃຕ້ການເປັນປະທານຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ ອົງການໄອຍະການປະຊາຊົນສູງສຸດ, ມີສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ ແລະ ສະຫາຍນາງ ສູນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ທັງເປັນຜູ້ຊີ້ນຳການກະກຽມກອງປະຊຸມໃຫຍ່, ມີບັນດາສະຫາຍຈາກຫ້ອງວ່າການສູນກາງພັກ, ຄະນະກວດກາສູນກາງພັກ, ຄະນະຈັດຕັ້ງສູນກາງພັກ, ຕາງໜ້າອົງຄະນະພັກສະພາແຫ່ງຊາດ, ສຳນັກງານປະທານປະເທດ, ສຳນັກງານນາຍົກລັດຖະມົນຕີ, ບັນດາກະຊວງ, ອົງການ ພ້ອມດ້ວຍສະມາຊິກພັກສົມບູນເຂົ້າຮ່ວມ 197 ສະຫາຍ, ຍິງ 81 ສະຫາຍ. ກອງປະຊຸມໃຫຍ່ໄດ້ມີຄວາມເປັນເອກະສັນຢ່າງສົມບູນຕໍ່ເນື້ອໃນລາຍງານການເມືອງ, ໂດຍຢັ້ງຢືນໃຫ້ເຫັນວ່າ ໃນໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງຄະນະບໍລິຫານງານພັກ ອົງການໄອຍະການປະຊາຊົນສູງສຸດ ໄດ້ເຮັດໃຫ້ວຽກງານໄອຍະການປະຊາຊົນມີການພັດທະນາຢ່າງຮອບດ້ານ, ເປັນຕົ້ນແມ່ນ ກົງຈັກການຈັດຕັ້ງແຕ່ສູນກາງຮອດທ້ອງຖິ່ນ ໄດ້ຮັບການປັບປຸງໃຫ້ເຂັ້ມແຂງ, ໜັກແໜ້ນ ແລະ ດີຂຶ້ນກວ່າເກົ່າ. ຖັນແຖວບຸກຄະລາກອນໄດ້ຮັບການຍົກລະດັບ ແລະ ພັດທະນາທາງດ້ານຈຳນວນ ແລະ ຄຸນນະພາບຢ່າງເປັນລະບົບຕໍ່ເນື່ອງ. ການປັບປຸງກໍ່ສ້າງພັກທາງດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ ແລະ ແບບແຜນວິທີນຳພາ ກໍໄດ້ຮັບການປັບປຸງ ມີຄຸນນະພາບສູງຂຶ້ນ. ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແມ່ນບັນລຸ 80 ເປີເຊັນຂອງຈຳນວນໜ່ວຍພັກທັງໝົດ. ການພັດທະນາພື້ນຖານໂຄງລ່າງ ເປັນຕົ້ນແມ່ນຫ້ອງການເຮັດວຽກຂອງອົງການໄອຍະການປະຊາຊົນທ້ອງຖິ່ນ ສ່ວນຫຼາຍແມ່ນໄດ້ຮັບການບຳລຸງຮັກສາ ແລະ ມີຈຳນວນໜຶ່ງກໍໄດ້ຮັບການກໍ່ສ້າງໃໝ່. ພ້ອມກັນນັ້ນ, ຄຸນນະພາບໃນການຕິດຕາມກວດກາການເຄົາລົບປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານ ແມ່ນໄດ້ຮັບການຍົກສູງຂຶ້ນສູ່ຄຸນນະພາບ ແລະ ຖືກຕ້ອງຕາມກົດໝາຍ, ຊຶ່ງສະແດງອອກໃນການພິຈາລະນາຕັດສິນຄະດີຂອງສານແຕ່ລະຂັ້ນ. ສານໄດ້ຕັດສິນ ແລະ ພິພາກສາເອົາຕາມຄຳຖະແຫຼງຂອງໄອຍະການປະຊາຊົນ ບັນລຸ 95 ເປີເຊັນ ຖືວ່າໄດ້ລື່ນຄາດໝາຍ. ການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນເພື່ອນມິດຍຸດທະສາດ ຄື ອົງການໄອຍະການປະຊາຊົນ ສສ ຫວຽດນາມ, ສປ ຈີນ, ສະຫະພັນຣັດເຊຍ ແລະ ສ ກິວບາ ກໍໄດ້ຮັບການເສີມຂະຫຍາຍ ແລະ ກ້າວສູ່ລວງເລິກ. ກອງປະຊຸມໄດ້ເຫັນດີຮັບຮອງເອົາທິດທາງ, ໜ້າທີ່ ແລະ ບັນດາຄາດໝາຍສູ້ຊົນໃນຊຸມປີຕໍ່ໜ້າຄື ຮັບຮອງເອົາຫົກແຜນງານ, 27 ໂຄງການ, 104 ກິດຈະກຳ ເພື່ອສືບຕໍ່ພັດທະນາວຽກງານໄອຍະການປະຊາຊົນໃຫ້ເຕີບໃຫຍ່ຂະຫຍາຍຕົວຢ່າງໜັກແໜ້ນ. ພ້ອມນັ້ນ, ສະມາຊິກພັກສົມບູນໄດ້ໃຊ້ສິດປະຊາທິປະໄຕຢ່າງເຕັມສ່ວນ, ດຳເນີນການປ່ອນບັດເລືອກເອົາຄະນະບໍລິຫານງານພັກຊຸດທີ 6 ຈຳນວນ 11 ສະຫາຍ. ພັກຊຸດທີ 6 ໄດ້ປ່ອນບັດເລືອກຕັ້ງເອົາຄະນະປະຈຳພັກສາມສະຫາຍຄື ສະຫາຍ ໄຊຊະນະ ໂຄດພູທອນ, ສະຫາຍ ບຸນທັນ ບຸນທະວິໄລ ແລະ ສະຫາຍ ຄຳເພັດ ສົມບໍລະຈິດ. ເລືອກເອົາສະຫາຍ ໄຊຊະນະ ໂຄດພູທອນ ເປັນເລຂາ, ສະຫາຍ ບຸນທັນ ບຸນທະວິໄລ ເປັນຮອງເລຂາ, ເລືອກເອົາສະຫາຍ ຄຳເພັດ ສົມບໍລະຈິດ ເປັນປະທານກວດກາພັກ, ສະຫາຍ ພອນທິບ ສາວະລີ ແລະ ສະຫາຍ ຄຳນຸທອນ ສູນວິເລີດ ເປັນຮອງປະທານກວດກາພັກ. ບັນດາສະຫາຍໃນຄະນະບໍລິຫານງານພັກຊຸດທີ 6 ຈຳນວນ 11 ສະຫາຍນີ້ ແມ່ນເປັນຄັນທຸງນຳໜ້າ ນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ອົງການໄອຍະການປະຊາຊົນສູງສຸດ ໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນ, ກອງປະຊຸມຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນຈຳນວນຫ້າສະຫາຍ ຄື ສະຫາຍ ບຸນທັນ ບຸນທະວິໄລ, ສະຫາຍ ຄຳເພັດ ສົມວໍລະຈິດ, ສະຫາຍ ນາງ ພອນເພັດ ອຸ່ນແກ້ວ, ສະຫາຍ ບົວລີ ເພັດມີໄຊ ແລະ ສະຫາຍ ສີສຸພັນ ສີວັນທອງ ເພື່ອເປັນຕົວແທນໃຫ້ແກ່ສະມາຊິກພັກອົງການໄອຍະການປະຊາຊົນສູງສຸດ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຟັງການໂອ້ລົມຂອງສະຫາຍ ຄຳພັນ ພົມມະທັດ ໂດຍໄດ້ເນັ້ນໜັກຫຼາຍບັນຫາສຳຄັນທີ່ເປັນທັດສະນະແນວຄິດຊີ້ນຳຕໍ່ອົງຄະນະພັກອົງການໄອຍະການປະຊາຊົນສູງສຸດ ຈະຕ້ອງໄດ້ນຳໄປຄົ້ນຄວ້າ ແລະ ຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ ແລະ ໄດ້ຮຽກຮ້ອງມາຍັງຄະນະພັກທຸກຂັ້ນ, ສະມາຊິກພັກ, ພະນັກງານ, ລັດຖະກອນ ໃນທົ່ວລະບົບອົງການໄອຍະການປະຊາຊົນ ຈົ່ງພ້ອມກັນເຊື່ອມຊຶມ ກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່, ເພີ່ມທະວີຄວາມສາມັກຄີເປັນເອກະພາບຢ່າງແໜ້ນແຟ້ນ, ຜ່ານຜ່າທຸກອຸປະສັກ, ສູ້ຊົນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ ເພື່ອສືບຕໍ່ພັດທະນາວຽກງານໄອຍະການປະຊາຊົນ ໃຫ້ມີບາດກ້າວຫັນປ່ຽນທີ່ໜັກແໜ້ນຕາມທິດ, ສືບຕໍ່ຫັນວຽກງານໄອຍະການປະຊາຊົນລົງສູ່ຮາກຖານ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຕາມທິດກ້າວໜ້າ ແລະ ທັນສະໄໝເທື່ອລະກ້າວ.